ພີ່ນ້ອງ ຄລິບນີ້ກໍຊິພາພີ່ນ້ອງມາໂບກເຕົາເນາະ. ຫຼັງຈາກທີ່ຕອນເຊົ້າເຮົາໄດ້ເອົາຟືນລົງແລ້ວຮຽບຮ້ອຍ ພີ່ນ້ອງ ກໍຊິປະມານນີ້ເນາະ. ຕອນນີ້ເຮົາກໍກຳລັງກ່ອຍດິນ ປະສົມດິນພີ່ນ້ອງ ເພື່ອທີ່ຈະໂບກເນາະ. ອັນນີ້ຊິເປັນຜ້າບັດເກົ່າພີ່ນ້ອງ ເອົາມາຂັງໃຫ້ດິນມັນລົງຕາມໝ່ອງທີ່ບໍ່ຄ່ອຍເຕັມ. ນີ້ຍັງບໍ່ເຕັມພີ່ນ້ອງ ຍັງຊິໄດ້ພັນໃສ່ຢູ່ ຊິເອົາໃໝ່ໃສ່ຢູ່. ກໍເລີຍເອົາຜ້າບັດມາຂັງໄວ້ ເພື່ອທີ່ຈະບໍ່ໃຫ້ດິນລົງ ແລ້ວກໍຍາມເວລາເຮົາໃສ່ລອບໜ້າມັນກໍລຽບເນາະ ຂ້າງໃນມັນຈະບໍ່ເປັນກະຕູດກະຕີນ. ກໍຊິປະມານນີ້ພີ່ນ້ອງ. ມັນຊິເຕັມແລ້ວ. ພໍ ພໍ ຢຽບ ບັດນີ້ຢຽບ. ບໍ່ຕົກຈັກເທື່ອ ຕົກຢູ່ເທິງ ເອົາຢຽບດິນເດ້. ເອົາເລີຍບໍ່? ເອີ. ເອົາເລີຍບໍ່? ເອີ. ຍັງບໍ່ທັນແລ້ວພີ່ນ້ອງ ຍັງບໍ່ທັນແລ້ວ. ຫາກໍໄດ້ເຄິ່ງໜຶ່ງພີ່ນ້ອງ ຫາກໍກໍ່ຂຶ້ນໄດ້ເຄິ່ງໜຶ່ງເນາະ ຊິປະມານນີ້. ນີ້ ພະໂຊກກຳລັງຢຽບດິນຢູ່ນີ້ ກຳລັງປະສົມດິນ ນວດດິນຢູ່ນີ້ ບວກກັບຕາໂຊກ. ໃກ້ແລ້ວພີ່ນ້ອງ ຄາດວ່າມື້ອື່ນໜ້າຊິແລ້ວເນາະ. ນີ້ກໍຊິຢາກມາລຸ້ນຝົນພີ່ນ້ອງ ຊິຕົກນຳເຕົາເຮົາຈັກພີ່ນ້ອງ ມື້ແລງ ຊິປະມານນີ້ເນາະ. ມື້ອື່ນກໍໜ້າຊິໄດ້ຈູດພີ່ນ້ອງ ເພາະວ່າມື້ອື່ນກໍໜ້າຊິຮອດຈອບເນາະ ເພາະວ່າມັນນ້ອຍຂຶ້ນເລື້ອຍໆ ຂຶ້ນມາແຖວນີ້ກໍຊິງ່າຍ ແຕ່ກໍມັນກໍຊິໂບກຕື່ມກໍ່ຕື່ມ ເພາະວ່າມັນຍັງບາງຢູ່ເນາະ ກໍ່ໃຫ້ມັນໜາໆໜ້ອຍ ບາງຫຼາຍກໍແຕກໄວ້ຢູ່ ກໍຄາດວ່າມື້ອື່ນໜ້າຊິແລ້ວຢູ່ເນາະ. ໂອ້ ເມື່ອຍເຕີບພີ່ນ້ອງ ມື້ອື່ນໜ້າຊິໄດ້ຈູດ ກະຖ້າຕິດຕາມພີ່ນ້ອງ ມື້ອື່ນຊິຖ່າຍໃຫ້ພີ່ນ້ອງໄດ້ເບິ່ງນຳກັນເນາະ. ວິທີເຮັດເຕົາເຜົາຖ່ານພີ່ນ້ອງ ເຕົາເຜົາຖ່ານແບບໃສ່ດິນພີ່ນ້ອງ ແບບບໍ່ໄດ້ໃສ່ເຫຼັກໃສ່ລາຄືເພິ່ນເນາະ ເພາະວ່າເຮົາບໍ່ມີເງິນຊື້ ເຮົາມີແຕ່ດິນພີ່ນ້ອງ ດິນຫົວໂພນນີ້ແຫຼະ ຫົວໂພນແກ່ນໆນີ້ພີ່ນ້ອງ ຂຸດຫົວໂພນແກ່ນໆນີ້ ມາໂບກເຮັດເຕົາເຜົາຖ່ານເນາະ. ຖ້າເບິ່ງອັນບັດແລ້ວພີ່ນ້ອງວ່າມັນຊິງາມສ່ຳໃດເນາະ ຖ້າຕິດຕາມເບິ່ງບັດແລ້ວເດີພີ່ນ້ອງເດີ ຊິໄດ້ຈັກສອບ. ໂອເຄພີ່ນ້ອງ ມື້ອື່ນຊິອັບເດດໃຫ້ເບິ່ງອີກ ເຕົາຂອງເຮົາເນາະ.